ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 10 ກໍລະກົດ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລັດຖະບານຈະສືບຕໍ່ປັບປຸງກົນໄກຄຸ້ມຄອງການປະມວນຜົນກະທົບດ້ານສິ່ງແວດລ້ອມສັງຄົມ. ບັນດາສະມາຊິກສະພາແຫ່ງຊາດໄດ້ຊັກຖາມຕໍ່ມາດຕະການແກ້ໄຂຜົນກະທົບທາງດ້ານສິ່ງແວດລ້ອມທຳມະຊາດສັງຄົມຂອງໂຄງການລົງທຶນພາກເອກະຊົນ, ໂດຍສະເພາະໂຄງການຂຸດຄົ້ນບໍ່ແຮ່ຂອງລັດຖະບານ. ຕໍ່ກັບບັນຫາດັ່ງກ່າວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຊີ້ແຈງໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 9 ກໍລະກົດນີ້ວ່າ, ລັດຖະບານໃຫ້ຄວາມສຳຄັນຕໍ່ການພັດທະນາຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ, ສ້າງຄວາມສົມດຸນທາງສັງຄົມ. ສຳລັບໂຄງການລົງທຶນ, ໂດຍສະເພາະການຂຸດຄົ້ນບໍ່ແຮ່, ລັດຖະບານໄດ້ກຳນົດໃຫ້ຜູ້ລົງທຶນປະຕິບັດການປະເມີນຜົນກະທົບດ້ານສິ່ງແວດລ້ອມສັງຄົມ, ສ້າງແຜນຄຸ້ມຄອງ ແລະ ຟື້ນຟູພື້ນທີ່ຫຼັງການຂຸດຄົ້ນ, ຄວບຄຸມການປ່ອຍສິ່ງເສດເຫຼືອ ແລະ ສານເຄມີທີ່ເປັນມົນລະພິດ, ພ້ອມທັງຕິດຕາມກວດກາການປະຕິບັດຢ່າງເຂັ້ມງວດ. ນອກຈາກນັ້ນ, ລັດຖະບານກໍໄດ້ແຕ່ງຕັ້ງຄະນະສະເພາະກິດ ເພື່ອລົງຕິດຕາມກວດກາການລັກຂຸດຄົ້ນແຮ່ທາດ ຕາມຄຳສັ່ງເລກທີ 06/ນຍ ແລະ 46/ນຍ. ຫາກພົບການລະເມີດ ຫຼື ບໍ່ປະຕິບັດຕາມແຜນ ຈະໄດ້ດຳເນີນການຕາມກົດໝາຍ, ລວມທັງການສັ່ງໃຫ້ແກ້ໄຂ, ລົງໂທດ ຫຼື ໂຈະການດຳເນີນໂຄງການຕາມຄວາມເໝາະສົມ. ໃນໄລຍະຕໍ່ໜ້າ, ລັດຖະບານຈະສືບຕໍ່ປັບປຸງກົນໄກການຄຸ້ມຄອງ, ເພີ່ມທະວີຄວາມເອົາໃຈໃສ່ໃນການປະເມີນຜົນກະທົບດ້ານສິ່ງແວດລ້ອມ ແລະ ສັງຄົມ, ເພີ່ມທະວີການກວດກາ ແລະ ນຳໃຊ້ເຕັກໂນໂລຊີໃນການຕິດຕາມຢ່າງເປັນປົກກະຕິ, ເພື່ອໃຫ້ການລົງທຶນເກີດຜົນປະໂຫຍດທາງເສດຖະກິດ ຄວບຄູ່ກັບການຮັກສາສິ່ງແວດລ້ອມ, ຄຸນນະພາບຊີວິດຂອງປະຊາຊົນ. ກຽມພ້ອມຮອບດ້ານ ເປີດກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1. ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ມີຄວາມສຳຄັນທາງປະຫວັດສາດ, ເນື່ອງຈາກວ່າໄລຍະຜ່ານມາ ການຈັດຕັ້ງກອງປະຊຸມໃນລັກສະນະດັ່ງກ່າວ ແມ່ນບໍ່ທັນໄດ້ຮັບການຈັດຕັ້ງປະຕິບັດ, ແຕ່ກໍຍັງມີການຊີ້ນຳຢ່າງໃກ້ຊິດຈາກຄະນະພັກ, ຄະນະນຳຂອງອົງການສື່ມວນຊົນຂຶ້ນກັບ ພາຍຫຼັງໂອນສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ເຫັນວ່າວຽກງານສື່ມວນຊົນມີຄວາມສຳຄັນທີ່ສຸດໃນການເປັນກະບອກສຽງອັນແຫຼມຄົມໃຫ້ແກ່ພັກ ໃນການໂຄສະນາເຜີຍແຜ່ແນວທາງ, ແຜນນະໂຍບາຍຂອງພັກລັດ, ພ້ອມທັງຕໍ່ສູ້ປົກປ້ອງຕ້ານທັດສະນະຜິດໄຂວ້, ຕ້ານການບິດເບືອນຂອງຄົນບໍ່ດີ. ທ່ານ ປະລິນຍາເອກ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 8 ກໍລະກົດ 2026 ໃນໂອກາດຄຳນັບຮັບຕ້ອນກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນລະຫວ່າງວັນທີ 13 ຫາວັນທີ 15 ກໍລະກົດ 2026 ນີ້ວ່າ, ໃນຕົ້ນປີ 2026 ກົມການເມືອງສູນກາງພັກ ໄດ້ອອກມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບລວມ ໃນການກະກຽມດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1. ຈາກນັ້ນກໍມີຂໍ້ຕົກລົງແບ່ງຄວາມຮັບຜິດຊອບພາຍໃນລວມມີ ໜ່ວຍງານເນື້ອໃນ, ໜ່ວຍງານໂຄສະນາ, ຂະບວນການ, ໜ່ວຍງານປ້ອງກັນ ແລະ ຮັກສາສຸຂະພາບ, ໜ່ວຍງານປິ່ນອ້ອມ ເປັນຕົ້ນ ໜ່ວຍງານເສດຖະກິດ, ບຸກຄະລາກອນ ແລະ ບໍລິຫານພິທີການ. ການກະກຽມກອງປະຊຸມສື່ມວນຊົນທົ່ວປະເທດໃນຄັ້ງນີ້ ໄດ້ລິເລີ່ມພາຍຫຼັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກສິ້ນສຸດລົງ, ໃຊ້ເວລາປະມານ 5 ເດືອນ. ມາເຖິງປັດຈຸບັນ, ທັງສີ່ໜ່ວຍງານທີ່ໄດ້ແບ່ງປັນຄວາມຮັບຜິດຊອບ ແມ່ນມີຄວາມພ້ອມໃນການກະກຽມ, ມີຂໍ້ສະດວກຄື ໄດ້ຮັບການຊີ້ນຳຢ່າງໃກ້ຊິດຈາກກົມການເມືອງ, ຄະນະເລຂາທິການສູນກາງພັກ ແລະ ການນຳຂັ້ນສູງພັກລັດ, ຄວາມເປັນເຈົ້າການຂອງບັນດາພາກສ່ວນຕ່າງໆ, ອະນຸກຳມະການຕ່າງໆ ທີ່ໄດ້ຖືກມອບໝາຍ ມີຄວາມຕັ້ງໜ້າຫ້າວຫັນໃນການກະກຽມ ແລະ ດຳເນີນກິດຈະກຳຕ່າງໆ, ຄວາມເປັນຈິດໜຶ່ງໃຈດຽວຂອງພະນັກງານສະມາຊິກພັກ ທົ່ວຄະນະໂຄສະນາອົບຮົມ ແລະ ບັນດາສື່ມວນຊົນ ໄດ້ປະກອບສ່ວນສະໜອງຂໍ້ມູນທີ່ອຸດົມສົມບູນ ແລະ ໄດ້ມີການສຳມະນາວິທະຍາສາດຢ່າງເປັນຂະບວນການ. ເຖິງຢ່າງໃດກໍຕາມ, ກໍຍັງມີຂໍ້ຫຍຸ້ງຍາກໃນບາງດ້ານ ເປັນຕົ້ນ ກອງປະຊຸມຄັ້ງນີ້ເປັນເທື່ອທຳອິດ, ຍັງບໍ່ທັນມີບົດຮຽນການສະຫຼຸບ, ການບັນທຶກຂໍ້ມູນ ສະໜອງໃຫ້ແກ່ການສະຫຼຸບຕີລາຄາໃຫ້ມີຄວາມຊັດເຈນ, ບາງດ້ານແມ່ນຈຳກັດ, ຂາດລັກສະນະສົມທຽບ, ຄວາມຫຍຸ້ງຍາກໃນການເຮັດສາລະຄະດີ ແລະ ການວາງສະແດງຮູບພາບ, ເຊິ່ງເວລາການກະກຽມບໍ່ຫຼາຍປານໃດ. ກອງປະຊຸມໃນຄັ້ງນີ້ແນໃສ່ສ້າງການຫັນປ່ຽນຢ່າງແຂງແຮງຮອບດ້ານໃນຂົງເຂດສື່ມວນຊົນ, ເຊິ່ງກອງປະຊຸມຈະໄດ້ຕີລາຄາຄືນການຈັດຕັ້ງປະຕິບັດບັນດານິຕິກຳ ກໍຄື ການປະຕິບັດພາລະບົດບາດຂອງສື່ມວນຊົນ, ກວດກາເບິ່ງໂຄງປະກອບກົນຈັກການຈັດຕັ້ງ, ພະນັກງານເຮັດວຽກງານສື່, ການພັດທະນາພື້ນຖານໂຄງລ່າງ, ວັດຖຸເຕັກນິກ ແລະ ບໍລິຫານການເງິນໃຫ້ມີຄວາມເປັນລະບົບ ແລະ ເຂັ້ມແຂງ, ພ້ອມທັງວາງແຜນພັດທະນາວຽກງານສື່ໄປສູ່ຄຸນນະພາບໃໝ່. ນອກຈາກສະຫຼຸບຕີລາຄາການເຄື່ອນໄຫວຂອງສື່ມວນຊົນແລ້ວ, ຍັງຈະໄດ້ຈັດຝຶກອົບຮົມໃຫ້ຖັນແຖວສື່ມວນຊົນ ລວມມີສາມບົດຂຶ້ນບັນຍາຍຄື ເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນ, ຍົກສູງຈັນຍາບັນຂອງສື່ມວນຊົນ ແລະ ການເຊື່ອມຊຶມນິຕິກຳ ແລະ ກົດໝາຍກ່ຽວຂ້ອງກັບວຽກງານສື່ມວນຊົນ. ບົນພື້ນຖານກອງປະຊຸມຈະໄດ້ອອກມະຕິຂອງກົມການເມືອງສະບັບໃໝ່ ປ່ຽນແທນມະຕິເລກທີ 36/ກມສພ ທີ່ໄດ້ປະກາດໃຊ້ແຕ່ປີ 1993. ເປົ້າໝາຍຫຼັກແມ່ນເພື່ອສ້າງການຫັນປ່ຽນວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ໄດ້ຮັບການພັດທະນາຮອບດ້ານ, ສ້າງໃຫ້ສື່ມວນຊົນປະຕິບັດບົດບາດຄົບສີ່ລັກສະນະຂອງຕົນຄື ລັກສະນະຕົວຈິງ, ລັກສະນະສຶກສາອົບຮົມ, ລັກສະນະແນະນຳ ແລະ ລັກສະນະຕໍ່ສູ້, ພ້ອມທັງປະຕິບັດໃຫ້ເປັນຈິງແນວຄິດຊີ້ນຳຂອງສະຫາຍເລຂາທິການໃຫຍ່ທີ່ວ່າ ສື່ມວນຊົນແມ່ນຜູ້ທີ່ປາກອອກແສງ, ຜູ້ທີ່ແທງເຖິງໃຈ, ສະດຸ້ງໄວເມື່ອໄດ້ອ່ານ, ຜູ້ກ້າຜ່ານອຸປະສັກ, ຜູ້ມັກຄວາມຈິງ ແລະ ຜູ້ຍິ່ງຖືກຕ້ອງ. ຢາກໃຫ້ສື່ມວນຊົນຖືເອົາແນວຄິດຊີ້ນຳນີ້ໄປປະຕິບັດໃຫ້ເປັນຈິງ. ໂອກາດນີ້ ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ຮຽກຮ້ອງຕໍ່ສື່ມວນຊົນທົ່ວປະເທດ ຈົ່ງຮັກສາມູນເຊື້ອໃນອະດີດ, ປັດຈຸບັນ ແລະ ສືບຕໍ່ເສີມຂະຫຍາຍຜົນງານຂອງຕົນໃຫ້ສູງເດັ່ນຂຶ້ນ, ປະຕິບັດບົດບາດເປັນກະບອກສຽງອັນແຫຼມຄົມໃຫ້ພັກ, ປະຕິບັດກົດໝາຍໃຫ້ເຂັ້ມງວດ ແລະ ມີຈັນຍາບັນອາຊີບ, ແນໃສ່ພັດທະນາສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ອາຊຽນວາງທິດທາງຍຸດທະສາດ 5 ປີ ເນັ້ນນະວັດຕະກຳການກະສິກຳຍືນຍົງ. ວັນທີ 8 ຫາວັນທີ 10 ກໍລະກົດ 2026 ທີ່ເມືອງວັງວຽງ ແຂວງວຽງຈັນ, ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບອາຊຽນ ຈັດກອງປະຊຸມຄັ້ງທີ 33 ຂອງຄະນະເຮັດວຽກຂະແໜງພືດອາຊຽນ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ປະລິນຍາເອກ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳສິ່ງແວດລ້ອມ, ພ້ອມດ້ວຍທ່ານ ບຸນຈັນ ກົມບຸນຍາສິດ ຫົວໜ້າກົມປູກຝັງ ກະຊວງກະສິກຳສິ່ງແວດລ້ອມ, ທ່ານ ດອກເຕີ ຟາມ ກວາງມິງ ຫົວໜ້າຂະແໜງສະບຽງອາຫານກະສິກຳ ແລະ ປ່າໄມ້ ກອງເລຂາອາຊຽນ ເຂົ້າຮ່ວມແບບອອນລາຍ, ທ່ານຫົວໜ້າ, ຮອງຫົວໜ້າຫ້ອງການກົມ, ບັນດາຜູ້ຕາງໜ້າຈາກປະເທດສະມາຊິກອາຊຽນ, ຄູ່ເຈລະຈາອາຊຽນ ແລະ ອົງການຈັດຕັ້ງສາກົນ. ປັດຈຸບັນອາຊຽນກຳລັງຢືນຢູ່ໃນໄລຍະຂ້າມຜ່ານທີ່ສຳຄັນ, ນັ້ນຄືການປ່ຽນຜ່ານຈາກແຜນຍຸດທະສາດປີ 2021 ຫາ 2025 ເຂົ້າສູ່ຂອບແຜນງານ 5 ປີສະບັບໃໝ່ ສຳລັບປີ 2026 ຫາ 2030. ແຜນງານໃໝ່ນີ້ແມ່ນການສືບຕໍ່ສ້າງສາຈາກຜົນສຳເລັດ ແລະ ໝາກຜົນໃນອະດີດ, ພ້ອມທັງແກ້ໄຂສິ່ງທ້າທາຍໃໝ່ໆທີ່ພວມເກີດຂຶ້ນ, ເປັນຕົ້ນແມ່ນການປ່ຽນແປງສະພາບພູມອາກາດ, ການຜັນແປທາງດ້ານພູມສາດການເມືອງ ແລະ ຄວາມບໍ່ແນ່ນອນຂອງເສດຖະກິດໂລກ. ຍຸດທະສາດອາຊຽນສຳລັບປີ 2026 ຫາ 2030 ແມ່ນໃຫ້ຄວາມສຳຄັນເປັນພິເສດຕໍ່ກັບການກະສິກຳແບບຍືນຍົງ, ຄວາມປອດໄພຂອງສະບຽງອາຫານ ແລະ ຄວາມໝັ້ນຄົງທາງດ້ານສະບຽງອາຫານ, ໂດຍມີນະວັດຕະກຳເປັນແຮງຂັບເຄື່ອນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍຢືນຢັນຄືນອີກຄັ້ງເຖິງຄວາມມຸ່ງໝັ້ນອັນແຮງກ້າ ຮ່ວມກັບບັນດາປະເທດສະມາຊິກອາຊຽນທັງໝົດ ໃນການຈັດຕັ້ງປະຕິບັດເພື່ອບັນລຸເປົ້າໝາຍຍຸດທະສາດເຫຼົ່ານີ້ ໃນນາມປະຊາຄົມອາຊຽນດຽວກັນ ແລະ ເປັນຕະຫຼາດຮ່ວມກັນ. ພວກເຮົາຈະສືບຕໍ່ແລກປ່ຽນຄວາມຮູ້, ປະສົບການ, ເຕັກນິກ ແລະ ເຕັກໂນໂລຊີ ແລະ ທີ່ສຳຄັນທີ່ສຸດແມ່ນການແບ່ງປັນສະບຽງອາຫານຂອງພວກເຮົາ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານໃນທົ່ວພາກພື້ນ. ຂະແໜງການພືດ ເຊິ່ງຕາງໜ້າໂດຍບັນດາທ່ານທຸກຄົນໃນທີ່ນີ້ ແມ່ນມີບົດບາດສຳຄັນຍິ່ງໃນພາກພື້ນຂອງພວກເຮົາ. ຂະແໜງການນີ້ກວມເອົາປະຊາກອນສ່ວນໃຫຍ່ ແລະ ເປັນແຫຼ່ງລາຍຮັບຕົ້ນຕໍຂອງປະຊາຊົນຫຼາຍຮ້ອຍລ້ານຄົນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການກະສິກຳຍັງຄົງເປັນກະດູກສັນຫຼັງຂອງເສດຖະກິດ. ປະຊາກອນປະມານ 78 ສ່ວນຮ້ອຍ ແມ່ນຂຶ້ນກັບຂະແໜງການນີ້ ແລະ ສະເພາະຂະແໜງການພືດຢ່າງດຽວ ແມ່ນກວມເອົາ 25 ສ່ວນຮ້ອຍຂອງຜະລິດຕະພັນພາຍໃນປະເທດ. ພືດພັນທັນຍາຫານບໍ່ພຽງແຕ່ເປັນສະບຽງອາຫານເທົ່ານັ້ນ, ແຕ່ຍັງເປັນວັດຖຸດິບປ້ອນເຂົ້າໃນອຸດສາຫະກຳປຸງແຕ່ງ, ກະສິກຳ, ອາຫານອຸດສາຫະກຳ, ອາຫານສັດ ແລະ ເປັນສິນຄ້າທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມພາກພູມໃຈໃນການກະສິກຳອິນຊີ ແລະ ຜະລິດຕະພັນທີ່ໄດ້ຮັບການຢັ້ງຢືນມາດຕະຖານການປະຕິບັດທາງດ້ານກະສິກຳທີ່ດີ ເປັນຕົ້ນແມ່ນເຂົ້າໜຽວ, ກາເຟ, ຊາ, ຜັກ ແລະ ສິນຄ້າອື່ນໆ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນການທົບທວນຄືນຜົນຂອງການຈັດຕັ້ງປະຕິບັດຂອງໜ່ວຍງານວິຊາການດ້ານພືດສະບຽງອາຫານອາຊຽນ ແລະ ຄະນະຊ່ຽວຊານດ້ານການເຊື່ອມໂຍງມາດຕະຖານສຸຂາອະນາໄມພືດ, ໂດຍສະເພາະແມ່ນບັນດາກິດຈະກຳທີ່ຄ້າງໄວ້ໃນປີ 2025 ທີ່ຜ່ານມາ, ພ້ອມທັງວາງໜ້າວຽກສຳລັບປີ 2026 ໃນໂລກປັດຈຸບັນທີ່ມີການປ່ຽນແປງຢ່າງວ່ອງໄວ. ຂະແໜງການພືດພວມຜະເຊີນກັບສິ່ງທ້າທາຍໃນຫຼາຍໆດ້ານ. ກະແສໂລກາພິວັດຮຽກຮ້ອງໃຫ້ມີການຮ່ວມມືຢ່າງໃກ້ຊິດລະຫວ່າງປະເທດ, ໂດຍສະເພາະແມ່ນໃນບັນດາປະເທດສະມາຊິກອາຊຽນ. ການຮ່ວມມືແມ່ນກຸນແຈສຳຄັນໃນການບັນລຸຜົນປະໂຫຍດຮ່ວມກັນ. ກອງປະຊຸມໃນຄັ້ງນີ້ຈະຊ່ວຍເປີດຊ່ອງທາງໃໝ່ໆໃຫ້ແກ່ການຮ່ວມມື ແລະ ສ້າງວິທີການແກ້ໄຂບັນຫາທີ່ມີລັກສະນະນະວັດຕະກຳ ແລະ ສາມາດນຳໄປປະຕິບັດໄດ້ຕົວຈິງ, ເຊິ່ງຈະສົ່ງຜົນດີຕໍ່ຂະແໜງການພືດໃນທົ່ວພາກພື້ນຂອງພວກເຮົາໃນອະນາຄົດ. ສຸມໃສ່ຍົກລະດັບຕາໜ່າງສາທາລະນະສຸກສູ່ເຂດຊົນນະບົດ ເພື່ອແກ້ໄຂຄວາມທຸກຍາກ. ເພື່ອຮັບປະກັນໃຫ້ປະຊາຊົນລາວບັນດາເຜົ່າສາມາດເຂົ້າເຖິງການບໍລິການສຸຂະພາບທີ່ມີຄຸນນະພາບຢ່າງທົ່ວເຖິງ, ໂດຍສະເພາະຢູ່ເຂດຊົນນະບົດຫ່າງໄກສອກຫຼີກ, ກະຊວງສາທາລະນະສຸກຈະສືບຕໍ່ຊຸກຍູ້ການພັດທະນາ, ຍົກລະດັບບັນດາໂຮງໝໍສູນກາງ, ໂຮງໝໍແຂວງ ໃຫ້ມີຄຸນນະພາບທັນສະໄໝ ແລະ ເປັນເຈົ້າຕົນເອງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ໄປພ້ອມກັບການສ້າງຄວາມເຂັ້ມແຂງຕາໜ່າງສາທາລະນະສຸກໄປສູ່ຊົນນະບົດ. ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ຊີ້ແຈງຕໍ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 8 ກໍລະກົດນີ້ ກ່ຽວກັບການກະກຽມການປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກວ່າ ກະຊວງສາທາລະນະສຸກຈະສືບຕໍ່ຊຸກຍູ້ພະນັກງານສາທາລະນະສຸກທຸກຂັ້ນ, ໂດຍສະເພາະ ຢູ່ຂັ້ນເມືອງ, ສຸກສາລາ, ສົມທົບກັບອາສາສະໝັກຂັ້ນບ້ານ ໃນການເຮັດວຽກງານສຸຂະສຶກສາ, ໃຫ້ຄວາມຮູ້ກ່ຽວກັບການຮັກສາສຸຂະພາບ, ກວດພະຍາດ ແລະ ບໍລິການປິ່ນປົວອາການເຈັບຢູ່ເຂດຫ່າງໄກສອກຫຼີກ, ພ້ອມທັງສຸມໃສ່ສ້າງຄວາມເຂັ້ມແຂງການບໍລິການຢູ່ຂັ້ນພື້ນຖານ ດ້ວຍການອົບຮົມຍົກລະດັບຄະນະກຳມະການຮັກສາສຸຂະພາບຂັ້ນບ້ານ ແລະ ສົມທົບກັບອາສາສະໝັກຂັ້ນບ້ານ ເພື່ອເປັນຜູ້ເຮັດວຽກງານສຸຂະສຶກສາ, ປຸກລະດົມປະຊາຊົນບັນດາເຜົ່າເຂົ້າຮັບການບໍລິການຮັກສາສຸຂະພາບຢູ່ສະຖານທີ່ບໍລິການ ກໍຄື ການຮັບວັກຊີນກັນພະຍາດ, ການເກີດລູກມີແພດຊ່ວຍ, ໄປພ້ອມກັບການສ້າງຄວາມເຂັ້ມແຂງລະບົບສົ່ງຕໍ່ຄົນເຈັບໄປຫາສະຖານທີ່ບໍລິການບ່ອນທີ່ມີເງື່ອນໄຂດີກວ່າ ໃນກໍລະນີອາການເຈັບໜັກ ແລະ ສຸກເສີນໃຫ້ທັນເວລາ. ນອກຈາກນີ້ກໍຈະເອົາໃຈໃສ່ສະໜອງຢາ ແລະ ອຸປະກອນການແພດ ເພື່ອຮັບປະກັນໃຫ້ມີຢາ ແລະ ອຸປະກອນການແພດພຽງພໍແກ່ການສະໜອງການບໍລິການຂອງບັນດາໂຮງໝໍຂັ້ນຕ່າງໆ ທັງຢູ່ສູນກາງ ແລະ ທ້ອງຖິ່ນ, ສຸມໃສ່ຊຸກຍູ້ການຜະລິດພາຍໃນໃຫ້ເຂັ້ມແຂງ ເພື່ອກຸ້ມຕົນເອງເທື່ອລະກ້າວ, ກຳນົດລາຍການຢາ ແລະ ອຸປະກອນການແພດທີ່ຈຳເປັນຢູ່ໂຮງໝໍແຕ່ລະຂັ້ນ, ປັບປຸງຂະບວນການຈັດຊື້ ແລະ ລະບົບຄຸ້ມຄອງຢາ ແລະ ອຸປະກອນການແພດ, ພ້ອມທັງມອບສິດການຈັດຊື້ຢາ, ອຸປະກອນການແພດທີ່ຈຳເປັນໃຫ້ທ້ອງຖິ່ນເປັນຜູ້ຈັດຕັ້ງປະຕິບັດ. ກະຊວງສາທາລະນະສຸກໄດ້ຖືສຳຄັນການພັດທະນາບຸກຄະລາກອນສາທາລະນະສຸກ, ໄດ້ສຸມໃສ່ການຄຸ້ມຄອງ, ຊັບຊ້ອນ ແລະ ພັດທະນາບຸກຄະລາກອນສາທາລະນະສຸກຢ່າງຕັ້ງໜ້າ ໃນການສ້າງແພດຊ່ຽວຊານແຕ່ລະສາຂາວິຊາ ເພື່ອບັນຈຸຢູ່ບັນດາໂຮງໝໍຂັ້ນສູນກາງ, ຂັ້ນແຂວງ ແລະ ເມືອງ, ໄປພ້ອມກັບການເອົາໃຈໃສ່ຈັດສັນໂກຕາພະນັກງານໃຫ້ຂັ້ນເມືອງ ແລະ ສຸກສາລາ ດ້ວຍການສຸມໃສ່ໃຫ້ມີແພດປິ່ນປົວ, ພະຍາບານ ແລະ ຜະດຸງຄັນ ເພື່ອຮັບປະກັນໃຫ້ສຸກສາລາມີພະນັກງານສາມຄົນຂຶ້ນໄປ. ມາຮອດປັດຈຸບັນ ມີສຸກສາລາທີ່ມີພະນັກງານສາມຄົນຂຶ້ນໄປມີຫຼາຍກວ່າ 70%. ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ຕິດພັນກັບກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະພັກຮາກຖານ ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 9 ກໍລະກົດ 2026 ໂດຍການໃຫ້ກຽດເຜີຍແຜ່ຂອງທ່ານນາງ ວິໄລວອນ ຈັນທະລາຕີ ກຳມະການປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ໄຊຍາ ໄຊມຸງຄຸນ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກ, ພະນັກງານຫຼັກແຫຼ່ງຂອງລັດວິສາຫະກິດນ້ຳປະປາເຂົ້າຮ່ວມ. ທ່ານນາງ ວິໄລວອນ ຈັນທະລາຕີ ໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໂດຍທ່ານເນັ້ນໃຫ້ບັນດາສະມາຊິກພັກ, ພະນັກງານຫຼັກແຫຼ່ງ ຕ້ອງມີຄວາມຮັບຜິດຊອບສູງ ແລະ ຈິງຈັງຕໍ່ການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກໃຫ້ປາກົດຜົນເປັນຈິງ, ຮັບປະກັນໃຫ້ຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານ ສ້າງຄວາມຮັບຮູ້ເຂົ້າໃຈ ແລະ ມີຄວາມເປັນເອກະພາບ, ກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ສຳລັບເນື້ອໃນຈິດໃຈສຳຄັນຂອງບົດລາຍງານການເມືອງ ປະກອບມີສີ່ເນື້ອໃນຕົ້ນຕໍຄື. ຂ້າພະເຈົ້າຢາກໃຫ້ບັນດາທ່ານເຂົ້າໃຈກ່ຽວກັບເນື້ອໃນຄຳຂວັນຂອງກອງປະຊຸມນີ້ ກໍຖືວ່າປະກອບມີສີ່ເນື້ອໃນຕົ້ນຕໍເນາະ. ໃນຄຳຂວັນນີ້ ໃນສີ່ເນື້ອໃນນີ້ ກໍຢາກສະເໜີໃຫ້ບັນດາທ່ານໄດ້ຊາບວ່າ ເນື້ອໃນທີໜຶ່ງຢູ່ໃນຄຳຂວັນນີ້ເນາະ ກໍແມ່ນຍົກສູງບົດບາດການນຳພາຂອງພັກທີ່ເຂັ້ມແຂງ. ໃນເນື້ອໃນທີໜຶ່ງນີ້ຂອງຄຳຂວັນນີ້ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກນີ້ ຄວາມໝາຍກໍແມ່ນການສືບຕໍ່ຢືນຢັນ ແລະ ຕໍ່ຍອດຍົກລະດັບການເພີ່ມທະວີຄວາມສາມາດນຳພາ ແລະ ລັກສະນະນຳໜ້າຂອງພັກປະຊາຊົນປະຕິວັດລາວໃຫ້ເດັ່ນຊັດຂຶ້ນ ແລະ ເປັນຮູບປະທຳກວ່າເກົ່າ. ເຮັດໃຫ້ການນຳພາຂອງພັກທີ່ເປັນປັດໄຈຕັດສິນນັບມື້ນັບມີບົດບາດເຂັ້ມແຂງຢ່າງຮອບດ້ານ. ພ້ອມກັນນີ້ ຍັງໄດ້ຮັບຟັງການເຜີຍແຜ່ເຊື່ອມຊຶມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ, ຕິດພັນກັບມະຕິກອງປະຊຸມໃຫຍ່ຂອງໜ່ວຍພັກຮາກຖານ ແລະ ແຜນພັດທະນາຂອງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນຕື່ມອີກ. ເມືອງຈັນທະບູລີ ຍົກລະດັບວຽກງານການເງິນຕາແສງສູ່ລະບົບທັນສະໄໝ. ໃນວັນທີ 8 ກໍລະກົດ 2026 ຢູ່ທີ່ສຳນັກງານປົກຄອງເມືອງຈັນທະບູລີ, ພະແນກການເງິນນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງຈັນທະບູລີ ໄດ້ຈັດກອງປະຊຸມຝຶກອົບຮົມການນຳໃຊ້ລະບົບຄຸ້ມຄອງວຽກງານການເງິນຕາແສງ ໃຫ້ແກ່ໜ່ວຍງານເສດຖະກິດການເງິນ ຈາກສາມຕາແສງຄື ຕາແສງໜອງທາ, ຕາແສງໂພນຕ້ອງ ແລະ ຕາແສງວັດຈັນ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ. ໃນການຝຶກອົບຮົມໃນຄັ້ງນີ້ ແມ່ນເພື່ອຍົກລະດັບຄວາມຮູ້, ຄວາມສາມາດ ໃຫ້ພະນັກງານການເງິນຕາແສງ ໃນການນຳໃຊ້ລະບົບເອເລັກໂຕນິກຢ່າງຖືກຕ້ອງ ແລະ ຊຳນານ, ໃຫ້ພະນັກງານສາມາດລົງຂໍ້ມູນ, ສ້າງແຜນ ແລະ ຈົດຮັບ, ຈົດຈ່າຍເຂົ້າໃນລະບົບໄດ້ຢ່າງຮັດກຸມ, ຮັບປະກັນໃຫ້ການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍມີຄວາມຄົບຖ້ວນ, ໂປ່ງໃສ ແລະ ມີປະສິດທິຜົນສູງ. ທ່ານ ວຽງສາລີ ອິນທະພົມ ໄດ້ເນັ້ນວ່າ ການຝຶກອົບຮົມໃນຄັ້ງນີ້ ແມ່ນການຈັດຕັ້ງປະຕິບັດຕາມຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1291/ຈນວ ລົງວັນທີ 9 ທັນວາ 2025 ວ່າດ້ວຍການຮັບຮອງເອົາລະບຽບການຄຸ້ມຄອງການເງິນຕາແສງ. ເປົ້າໝາຍສຳຄັນແມ່ນເພື່ອຫັນປ່ຽນການຄຸ້ມຄອງການເງິນໃຫ້ເປັນຮູບແບບທັນສະໄໝ ຕາມທິດທາງຂອງພັກລັດ ແລະ ສ້າງເສດຖະກິດຂອງຕາແສງໃຫ້ກາຍເປັນຕາແສງພັດທະນາ. ໃນກອງປະຊຸມຜູ້ເຂົ້າຮ່ວມຍັງໄດ້ທົດລອງນຳໃຊ້ລະບົບຕົວຈິງໃນທຸກຂັ້ນຕອນ ເປັນຕົ້ນແມ່ນ ການອອກໃບຢັ້ງຢືນການຮັບເງິນ, ການສ້າງແຜນງົບປະມານ, ການສ້າງບົດສະຫຼຸບລາຍງານການເງິນ, ວິທີການນຳໃຊ້ຂັ້ນຕອນອື່ນໆ, ການຫັນເປັນດິຈິຕອນໃນຄັ້ງນີ້ ຈະເປັນບາດກ້າວສຳຄັນໃນການເພີ່ມປະສິດທິພາບການບໍລິຫານວຽກງານການເງິນຢູ່ຂັ້ນທ້ອງຖິ່ນ ໃຫ້ມີຄວາມວ່ອງໄວ ແລະ ກວດສອບໄດ້ ເພື່ອນຳເອົາລາຍຮັບໄປສ້າງສາພັດທະນາປະເທດຊາດຢ່າງຍືນຍົງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ການເຕີບໂຕຂອງອຸດສາຫະກຳທີ່ກ່ຽວຂ້ອງກັບປັນຍາປະດິດຂອງຈີນຈະບັນລຸຫຼາຍກວ່າ 30 ສ່ວນຮ້ອຍ. ຄະນະກຳມະການພັດທະນາ ແລະ ປະຕິຮູບແຫ່ງຊາດຈີນໄດ້ເປີດເຜີຍເມື່ອບໍ່ດົນມານີ້ໃຫ້ຮູ້ວ່າ ຍອດມູນຄ່າອຸດສາຫະກຳທີ່ກ່ຽວຂ້ອງກັບປັນຍາປະດິດຂອງຈີນມີຫຼາຍກວ່າ 1,000 ຕື້ຢວນ. ອີງຕາມການຄາດຄະເນໃນເບື້ອງຕົ້ນ, ຈັງຫວະການເຕີບໂຕຂອງອຸດສາຫະກຳດັ່ງກ່າວໃນປີນີ້ຈະບັນລຸຫຼາຍກວ່າ 30 ສ່ວນຮ້ອຍ. ພ້ອມດຽວກັນນັ້ນ, ຈີນຈະຕິດຕາມຜົນສະທ້ອນຂອງປັນຍາປະດິດຕໍ່ກັບການປະກອບອາຊີບ ເພື່ອຊຸກຍູ້ໃຫ້ປັນຍາປະດິດສ້າງອາຊີບໃໝ່ ແລະ ເພີ່ມຄວາມສາມາດໃຫ້ອາຊີບດັ້ງເດີມ, ລວມເຖິງການສົ່ງເສີມການປະຍຸກໃຊ້ປັນຍາປະດິດໃນອາຊີບທີ່ອັນຕະລາຍ, ເປິເປື້ອນ, ເມື່ອຍ ແລະ ໜັກ ເປັນບຸລິມະສິດ. ນອກນີ້, ຈີນຍັງດຳເນີນການຮ່ວມມືສາກົນດ້ານປັນຍາປະດິດຢ່າງກວ້າງຂວາງ, ຊຸກຍູ້ເຕັກໂນໂລຊີປັນຍາປະດິດໃນທິດທາງທີ່ເປີດແຫຼ່ງໂອກາດໃຫ້ເປັນຜົນປະໂຫຍດຢ່າງທົ່ວເຖິງ, ສະໜັບສະໜູນປະເທດເຂດໂລກໃຕ້ສົ່ງເສີມຄວາມສາມາດດ້ານປັນຍາປະດິດ ເຂົ້າເຖິງການຄຸ້ມຄອງສາກົນໃນຂົງເຂດປັນຍາປະດິດຢ່າງຕັ້ງໜ້າ. ມຽນມາເລີ່ມໃຫ້ບໍລິການລົດເມໄຟຟ້າໃນນະຄອນຫຼວງເນປິດໍ. ນະຄອນຫຼວງເນປິດໍຂອງມຽນມາໄດ້ເລີ່ມເປີດໃຫ້ບໍລິການລົດເມໄຟຟ້າສີ່ເສັ້ນທາງ ໃນວັນທີ 6 ກໍລະກົດທີ່ຜ່ານມາ ເພື່ອສົ່ງເສີມລະບົບການຂົນສົ່ງສາທາລະນະທີ່ເປັນມິດຕໍ່ສິ່ງແວດລ້ອມຫຼາຍຂຶ້ນ, ໂດຍບໍລິສັດ ຢາຊາມິນ ເອັກເພຣສ ເປັນບໍລິສັດທີ່ດຳເນີນການ. ບົດລາຍງານຊີ້ໃຫ້ເຫັນວ່າ ລົດເມໄຟຟ້າໃຫ້ບໍລິການໃນເສັ້ນທາງລະຫວ່າງເມືອງຫຼາຍເສັ້ນທາງ ເຊັ່ນ ຢ່າງກຸ້ງ ຫາ ມັນດາເລ, ເນປິດໍ ຫາ ມັນດາເລ ແລະ ຢ່າງກຸ້ງ ຫາ ເມາະລາແມັງ. ລົດເມໄຟຟ້າທີ່ນຳເຂົ້າຈາກຈີນເຫຼົ່ານີ້ ສະເໜີປະສົບການການເດີນທາງທີ່ງຽບສະຫງົບ ແລະ ສະດວກສະບາຍກວ່າເກົ່າ. ມີເຄື່ອງປັບອາກາດທີ່ມີປະສິດທິພາບ, ເປັນມິດກັບສິ່ງແວດລ້ອມ ແລະ ບໍ່ມີສຽງເຄື່ອງຈັກ. ອີງຕາມຂໍ້ມູນຈາກສຳນັກງານຂົນສົ່ງທາງບົກຂອງມຽນມາເປີດເຜີຍວ່າ ມາຮອດເດືອນມິຖຸນາ ມີລົດໄຟຟ້າທີ່ລົງທະບຽນ 40,000 ກວ່າຄັນໃນມຽນມາ, ລວມທັງລົດເມໄຟຟ້າເກົ້າຄັນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 10 ກໍລະກົດ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ພັດປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ທົ່ວໄປ ແລະ ຈະຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ, ນ້ຳອັ່ງຂັງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 17 ຫາ 24 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 27 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 45 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 24 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 27 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 28 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 28 ອົງສາ. ແຂວງຫຼວງພະບາງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 29 ອົງສາ. ແຂວງໄຊຍະບູລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 26 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 14 ຫາ 30 ອົງສາ. ແຂວງສາລະວັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 26 ອົງສາ. ແຂວງເຊກອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 29 ອົງສາ. ແຂວງອັດຕະປື ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.